ໂອ້ ພີ່ນ້ອງເອີຍເນາະ ກະດິນດຳນ້ຳຊຸ່ມຢູ່ເດ້ເນາະ. ພຸ້ນບໍ່ ໄປຮອດພຸ້ນບໍ່ອ້າຍ? ໂດຍ. ອໍ ໃຕ້ຕົ້ນສັກພຸ້ນ ພີ່ນ້ອງເອີຍ. ຫຼາຍເດ້ເນາະ ປະມານ 20 ເນາະ. ເບິ່ງດ້ວຍຕານີ້ ປະມານ 20. ລອງເດີຫຼ້າເດີ ລອງຕົກເດີ. ໂທ້ ໂອ້ ຍາວເດ້ທາງພີ້ ຮອດ 40 ພຸ້ນບໍ່ຈັກທາງພີ້ເນາະ. ໂອ້ ບໍ່ແມ່ນເຂົາຄານອັນນີ້ລະ ເຂົາເພິ່ນຊ່ວຍເຮົາ. ພີ້ ຮອດພີ້ເລີຍບໍ່ອ້າຍ? ແບບວ່າຍົກໆໄວ້ເລີຍເນາະ. ຄຳວ່າແບ່ງເອົາເທື່ອເລັກເທື່ອໜ້ອຍກໍມັນກະເທີນໄດ້ນີ້ເນາະ. ກະເທີນ ເຂົາຍົກເລີຍ ວ່າເຂົາກໍໃຫ້ຢູ່ສະບາຍກັນ. ພີ່ນ້ອງຄືກັນ. ໂອ້ ເນາະ ຜູ້ກາຍຮຽນ ຕ່າງໃຫ້ຕ່າງຂໍກັນເນາະອ້າຍເນາະ. ໂອ້ ເບິ່ງດ້ວຍຕານີ້ປະມານທາງນັ້ນ 40 ທາງນີ້ 10 ທາງພີ້ກໍ 40. ອັນນີ້ເປັນດິນຂອງເຈົ້າເອງບໍ່ອ້າຍ? ໂດຍ. ຂໍໂທດເດີ ອ້າຍອາຍຸຈັກປີແຫຼະ? ວ່າຫັ້ນ 27 28 ນັ້ນແຫຼະ. ໂອ້ ເອົາ ໄປເອີ້ນລາວອ້າຍແຫຼະພີ່ນ້ອງ ເອີ້ນບ່າວແລ້ວກັນຊະເນາະ ປະມານ 28 ປີ. ຊື່ຫຍັງກໍບ່າວ? ຊື່ລະ ລະ ລະ ລະເລີຍ ລະ ປະລະ ປະລະເລີຍ. ປະລະເລີຍນີ້ບໍ່? ອ້າຍລະເນາະ ອາຍຸ 28 ປີນີ້ແຫຼະ. ບາດນີ້ອ້າຍເນາະ ກະເງິນຄຳທີ່ວ່າຈະຊື້ໃຫ້ນ້ອງເພິ່ນນີ້ກະຍັງບໍ່ພວງບໍ່ພໍດອກເນາະ ແຕ່ວ່າຢາກຮູ້ລາຄາໄວ້ກ່ອນເນາະອ້າຍເນາະ. ຊິບິຊິແບ່ງຊິປັນໃຫ້ນ້ອງເພິ່ນຢູ່ນີ້ເທົ່າໃດເນາະ ອັນນີ້ເນາະ? ທາງບ່າວຄິດວ່າຄວາມເໝາະສົມ ພີ່ນ້ອງເອີຍ ນະ ຢາກ ຂໍວ່າ ໂຕ ພີ່ນ້ອງເອີຍເນາະ ເອົາ ຕັດພາບມາອີກ EP ນີ້ ພີ່ນ້ອງເອີຍເນາະ ກະຖືວ່າທາງເຈົ້າຂອງດິນເພິ່ນມາແລ້ວ ພີ່ນ້ອງເອີຍເນາະ ຜູ້ກຳລັງເດີນຍ່າງເບິ່ງຢູ່ເນາະ. ໂດຍ. ອ່ະ ກ່ອນອື່ນເນາະ ອີ່ຫຼ້າ ສະບາຍດີ. ສະບາຍດີ. ເນາະ ສະບາຍດີທາງນ້ອງມາຍເນາະ ທາງພໍ່ທາງແມ່ມາເບິດບໍ່ມື້ນີ້? ໂດຍ. ມາເບິ່ງເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ມາລຸ້ນມາເບິ່ງນຳກັນວ່າ ເຈົ້າຂອງດິນເພິ່ນຊິໃຈດີໃຈກວ້າງສ່ຳໃດເດ້ ພີ່ນ້ອງເອີຍເນາະ ຊິລົດໃຫ້ ຫຼືວ່າຊິແພງບໍ່ເນາະ ອັນນີ້ເນາະ ກະງົບກະຍັງບໍ່ທັນໄດ້ພົງໄດ້ພໍດອກ ພີ່ນ້ອງເອີຍ ແຕ່ວ່າຢາກຮູ້ລາຄົງລາຄາກ່ອນເນາະ. ໂດຍ. ມື້ນີ້ກະມາເບິ່ງນຳກັນວ່າເພິ່ນຊິບິແບ່ງໃຫ້ເຈົ້າສ່ຳໃດ ພີ່ນ້ອງເອີຍເນາະ ກວ້າງຮອມ. ໄປ ອີ່ຫຼ້າ ໄປເບິ່ງພຸ້ນບໍ່? ເຂົາກໍໃຈດີຢູ່ເດ້ພີ່ນ້ອງ ຍິ້ມເປີຍໆຢູ່ເນາະ. ຄືຊິເວົ້າກັນງ່າຍຢູ່ເບິ່ງຄົນນີ້ເນາະ. ໂອ້ ສະບາຍດີອ້າຍ ສະບາຍດີເນາະ ສະບາຍດີ. ເອົາ ກ່ອນຊິເຂົ້າພິທີກໍເອົານ້ຳເຢັນ ອັນວ່າ ອ່ອຍລາວກ່ອນພີ່ນ້ອງເອີຍ ພໍລາວລວງໆແດ່ໜ້ອຍໜຶ່ງ. ອັນນີ້ອ້າຍຂໍໂທດເດີເນາະ ອັນຮອດໃສ ຮອດໃສເດ້ ອັນນີ້ພີ່ນ້ອງເອີຍ? ຮອດແຄມໜອງ. ຮອດໜອງພຸ້ນ. ຮອດແຄມໜອງ ແຄມໜອງ. ອໍ ພໍດີອັນແດນນີ້ຮອດແຕ່ໝ່ອງຮິມໜອງຫັ້ນເລີຍເນາະ. ພີ່ນ້ອງ ອັນນີ້ຫຼັກໜຶ່ງບໍ່? ຢູ່ນີ້ພີ່ນ້ອງ ຫຼັກຕົວໜຶ່ງເນາະ. ໂອ້ ປຶບ ນີ້ແລ້ວກໍມຸງກົກໄມ້ພຸ້ນເນາະ. ໂອ້ໂທ້ ໂອ້ ພີ່ນ້ອງເອີຍເນາະ ອ່ະເນາະ ມາຍ່າງເບິ່ງເຂດແດນນຳກັນເຖາະພີ່ນ້ອງເອີຍເນາະ ມັນໄປຮອດໃສ ແຕ່ວ່າຢາກຮົກໆແດ່ເດີພີ່ນ້ອງເດີເນາະ ເພາະວ່າໄມ້ຕໍ່ຫອກຕາມທີ່ວ່າບຸກຈາກເຮືອນນ້ອງເພິ່ນ ແລ້ວກໍໄຖລົງພີ້ເບິດເລີຍມື້ນັ້ນເນາະ. ເອົາເນາະ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ມື້ນີ້ກໍພາມາເລາະເບິ່ງກ່ອນເນາະ ສ່ວນຊິໄດ້ບໍ່ໄດ້ຈັ່ງໃດກໍຈັ່ງວ່າກັນ ອັນນີ້ພີ່ນ້ອງເອີຍເນາະ ມາເບິ່ງລາຄາ ມາເບິ່ງຄວາມກວ້າງ ແລ້ວກໍຂຶ້ນຢູ່ກັບ FC ພຸ້ນແຫຼະພີ່ນ້ອງເອີຍເນາະ. ມີງົບຢູ່ 6 ລ້ານຕອນນີ້ພີ່ນ້ອງເອີຍ ເວົ້າໃຫ້ລາວ ເວົ້າໃຫ້ລາວຕົກໃຈແລ້ວ ອັນເຈົ້າຂອງດິນກໍ ໂອ້ຍ ອັນນີ້ອັນ ໂອ້ ຫວາຍ ຫວາຍເດ້ນີ້ເນາະ. ໂອ້ ຕົ້ນຫວາຍເດ້ນີ້ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍເນາະ ກະດິນດຳນ້ຳຊຸ່ມຢູ່ເດ້ເນາະ. ພຸ້ນບໍ່ ໄປຮອດພຸ້ນບໍ່ອ້າຍ? ໂດຍ. ອໍ ໃຕ້ຕົ້ນສັກພຸ້ນພີ່ນ້ອງເອີຍ. ຫຼາຍເດ້ເນາະ ປະມານ 20 ເນາະ ເບິ່ງດ້ວຍຕານີ້ ປະມານ 20 ໂອ້ ບໍ່ໄດ້ເອົາກະລັບແມັດມາເນາະ ມາວັດເບິ່ງ ບັດພຸ້ນແຫຼະ ບັດຊື້ພຸ້ນແຫຼະເນາະ. ອັນນີ້ເຮົາເບິ່ງດ້ວຍຕາກ່ອນ ຍັງບໍ່ທັນໄດ້ຕົກລົງກັນພີ່ນ້ອງເອີຍ ວ່າຊິເອົາຈັ່ງໃດກະເນາະ ມາເບິ່ງກັນກ່ອນ. ໂອ້ ສະແດງວ່າຕົ້ນໄມ້ນີ້ເປັນອັນວ່າແດນອັນນີ້ເນາະ. ພໍດີຕົ້ນໝາກມ່ວງໃຫຍ່ເລີຍພີ່ນ້ອງເອີຍ ແລ້ວກໍລົງຮອດອັນເຈົ້າຂອງເພິ່ນພຸ້ນບໍ່? ໂດຍ. ໂອ້ ໂອ້ ກວ້າງເດ້ພີ່ນ້ອງເອີຍເນາະ. ມັນເປັນຄ້າຍໆແບບຊິຮູບຊົງ ຮູບຄາງໝູບໍ່ນີ້ພີ່ນ້ອງ? ລອງເດີຫຼ້າເດີ ລອງຕົກເດີ. ໂທ້ ໂອ້ ຍາວເດ້ທາງພີ້ ຮອດ 40 ພຸ້ນບໍ່ຈັກທາງພີ້ເນາະ. ໂອ້ ບໍ່ແມ່ນເຂົາຄານອັນນີ້ລະ ເຂົາເພິ່ນຊ່ວຍເຮົາ. ພີ້ ຮອດພີ້ເລີຍບໍ່ອ້າຍ? ມີດອນ. ອໍ ໂດຍ. ໄດ້ 40 ພີ່ນ້ອງເອີຍເນາະ ຕັ້ງແຕ່ພຸ້ນຮອດພີ້ ປະມານ 40 ນີ້ ແລ້ວກໍກ່ຽວມາພີ້ບາດນີ້ ມັນຊິເປັນຮູບຄາງໝູເນາະ. ໂດຍ. ມັນບໍ່ແມ່ນສີ່ຫຼ່ຽມ. ໂຕ ເຂົາກໍລູກຫຼາຍ ເຂົາກໍແບ່ງໃຫ້ ນີ້ ໃຫ້ນ້ອງໝານ້ອງທາຍຊື່ໆດອກ. ໂອ້ ສຸດຮອດເຮືອນ ຍັງຫຼາຍ ຮອດ ເພິ່ນກໍ ໂອ້ ໃຈດີ ພວກນີ້ນີ້ ອັນນີ້ແມ່ນ ເຂົາວ່າຂາຍນີ້ກໍຂາຍເບິດເລີຍບໍ່? ແບບວ່າຍົກໆເບິດເລີຍເນາະ. ຍົກເບິດເລີຍນະ. ຄຳວ່າແບ່ງເອົາເທື່ອເລັກເທື່ອໜ້ອຍກໍມັນກະເທີນໄດ້ນີ້ເນາະ. ກະເທີນ ຍົກເລີຍ ວ່າເຂົາກໍໃຫ້ຢູ່ສະບາຍກັນ. ພີ່ນ້ອງກັນ. ໂອ້ ເນາະ ຜູ້ກາຍຮຽນ ຕ່າງໃຫ້ຕ່າງຂໍກັນເນາະອ້າຍເນາະ. ໂອ້ ເບິ່ງດ້ວຍຕານີ້ປະມານທາງນັ້ນ 40 ທາງນີ້ 10 ທາງພີ້ກໍ 40. ໂອ້ ພີ່ນ້ອງ 40 ຄູ ປະມານ 30 40 ພຸ້ນແຫຼະເນາະ ກຳໝົດຢ່າງຮອດກະ ໂທ້ ກວ້າງເດ້ນີ້ພີ່ນ້ອງເອີຍເນາະ. ເຮັດປູກສ້າງ ປູກໝູ ປູກໝູ ລ້ຽງໝາເນາະ ລ້ຽງໄກ່ ລ້ຽງກາ ປູກຜັກປູກຫຍ້າພີ່ນ້ອງເອີຍ. ລະວັງໄດ້ຢຽບມິນເພິ່ນໄດ໋ແຖວນີ້ເນາະ ມິນຫຼາຍແທ້ໆເດ້. ລະເບີດ. ເອົາ ຍ່າງເລາະເບິ່ງນີ້ກໍ ໂອ້ ພີ່ນ້ອງເອີຍ ກວ້າງເນາະ. ເປັນຮູບຄາງໝູ ຄ້າຍໆຮູບຄາງໝູພີ່ນ້ອງເອີຍ ແຕ່ວ່າງາມເນາະ ເບິ່ງແລ້ວກໍງາມ ງາມ ງາມ ສຸດເລັ່ງເລີຍ. ເພິ່ນ ມັນກະເທີນ ເພິ່ນຂາຍກໍໄດ້ ຊິຂາຍຍົກເບິດເລີຍວ່າຊັ້ນພີ່ນ້ອງເອີຍ. ມີແຕ່ເບິ່ງດ້ວຍຕາເປົ່າກ່ອນມື້ນີ້ເນາະ ກະມາລຸ້ນເບິ່ງວ່າລາຄາພີ່ນ້ອງເອີຍເນາະ ເພິ່ນຊິວ່າສ່ຳໃດພີ່ນ້ອງເອີຍເນາະ. ເອົ້າ ພຸ້ນແຫຼະ ເລາະໄດ້ແລ້ວພີ່ນ້ອງເອີຍ ສ່ຳນີ້ກະເນາະ ພໍຮູ້ແລ້ວແຫຼະ. ໄປລະ ໄປ ຍ່າງຂຶ້ນເທິງກ່ອນບາດນີ້. ໂອ້ຍ ໂອ້ ໂອ້ ເນາະ ມັນບໍ່ມີເຫັດເນາະ ຢູ່ພີ້ເນາະ ເຫັດປວກບໍ່ມີບໍ່? ແຕ່ເກົ່າຊົງຊິ ດິນແບບຊີ້ຊົງຊິມີແທ້ເຫັດປວກແຕ່ເກົ່າເນາະ. ເອົາ ມາພີ້ກ່ອນສະບາດນີ້ພີ່ນ້ອງເອີຍເນາະ ມາໂອ້ມາລົມກັນກ່ອນ. ມາພີ້ອ້າຍມາ ມາພີ້ຫຼ້າ ມາພີ້ເຈົ້າ ມາຢືນເທິງອັນ ອ້າຍໄປຢູ່ນຳອ້າຍເພິ່ນເນາະ. ໂທ້ ເນາະ ກະອັນນີ້ເປັນດິນຂອງເຈົ້າເອງບໍ່ອ້າຍ? ໂດຍ. ຂໍໂທດເດີ ອັນ ອ້າຍອາຍຸຈັກປີແຫຼະ? 27 28 ນັ້ນແຫຼະ. ໂອ້ ເອົາ ເອີ້ນລາວອ້າຍແຫຼະພີ່ນ້ອງ ເອີ້ນບ່າວແລ້ວກັນຊະເນາະ ປະມານ 28 ປີ. ອັນຊື່ຫຍັງເກາະບ່າວ? ຊື່ລະ ລະ ລະ ລະເລີຍ ລະ ລະ ປະລະ ປະລະເລີຍ ປະລະເລີຍນີ້ບໍ່? ໂດຍ ອ້າຍລະເນາະ ອາຍຸ 28 ປີເນາະ ອ້າຍເນາະ ອັນບ່າວເນາະ. ອັນເຈົ້າຈັກປີເກາະ? 40. ຄືວ່ານ້ອງ ໂອ້ ເອີ້ນວ່ານ້ອງ ເນາະ ລູກມັນກະເອີ້ນວ່າລູກລະ. ພີ່ນ້ອງເອີຍ ເອົາເນາະ ກະພາກັນຍ່າງເລາະເບິ່ງດ້ວຍສາຍຕາ ກະຖືວ່າກວ້າງຂວາງພີ່ນ້ອງເອີຍເນາະ ກະປະເມີນໄປເອງນີ້ກະປະມານ 30 ປາຍເນາະ ຄູນ 40 ທາງນັ້ນຍາວນີ້ພີ່ນ້ອງເອີຍ. ປາດໂທ້ ເອົາ ກະມີແຕ່ຢາກມາຖາມນີ້ແຫຼະບາດນີ້ອ້າຍເນາະ ກະເງິນຄຳທີ່ວ່າຈະຊື້ໃຫ້ນ້ອງເພິ່ນນີ້ກະຍັງ ບໍ່ພວງບໍ່ພໍດອກເນາະ ແຕ່ວ່າຢາກຮູ້ລາຄາໄວ້ກ່ອນ ໂດຍ ເນາະອ້າຍເນາະ. ຊິບິຊິແບ່ງຊິປັນໃຫ້ນ້ອງເພິ່ນຢູ່ນີ້ເທົ່າໃດເນາະ ອັນນີ້ເນາະ ທາງບ່າວຄິດວ່າຄວາມເໝາະສົມ ພີ່ນ້ອງເອີຍ ນະ ຢາກ ຂໍວ່າ 20 ນັ້ນແຫຼະ ຂໍຊ່ຳນັ້ນ. ອໍ 20 ຢາກໄດ້ 20 ລ້ານບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ 20 ລ້ານເນາະ ກະເອົາລອງເບິ່ງຊະພີ່ນ້ອງເອີຍເນາະ ມັນຊິເໝາະສົມກັບທີ່ຂອງລາວບໍ່ເນາະ. ໂອ້ ກວ້າງເດ້ ວ່າແລ້ວກໍໄດ້ເນາະ. ອັນນີ້ລາຄານີ້ແບບຫຼຸດລຸ້ຍລົງອີກໄດ້ບໍ່ອ້າຍ? ແບບວ່າສຸດເລີຍເນາະ ຕ່າງຂໍກັນເນາະ. ໂດຍ. ຕ່າງໃຫ້ນ້ອງເພິ່ນນີ້ແຫຼະ ນີ້ຕາດຳໆນີ້ພີ່ນ້ອງເອີຍ ງົບກໍບໍ່ມີ ຕອນນີ້ເຮົາກໍຫາກະໂຮມໄດ້ 6 ລ້ານໜຶ່ງເນາະ. ແຕ່ວ່າກໍຢາກຮູ້ໄວ້ກ່ອນນະເນາະ ຖ້າອ້າຍຊິລົດແບບ ເອົ້າ ຕ່າງໃຫ້ຕ່າງນັ້ນກັນນີ້ສຸດໆເລີຍນີ້ນະເນາະ. ແລ້ວແຕ່ ປະມານວ່າເທົ່າໃດເນາະ ຫຼຸດອີກໄດ້ບໍ່ລາຄານີ້? ບອກລູກບອກເມຍກ່ອນກໍໄດ້ເນາະ. ກະຍັງບໍ່ທັນໄດ້ວ່າຕົກລົງດອກເນາະ ພີ່ນ້ອງເນາະ ແຕ່ວ່າໃຫ້ທາງ 18 ເອົາ ອັນນັ້ນເອົາ 18 18 ລ້ານ. ເອົ້າ ພີ່ນ້ອງເອີຍ ກະຊິໄດ້ແຈ້ງພີ່ແຈ້ງນ້ອງໄວ້ກ່ອນຊະເນາະ ພີ່ນ້ອງເນາະ. ກະຕາມທີ່ບ່າວຈັນເບິ່ງນີ້ກະ 18 ນີ້ກະຖືວ່າໂອເຄຢູ່ເນາະ ເພາະວ່າດິນເຮົາກະກວ້າງ ກະມັນ ລາວເອົາຍົກເບິດເລີຍເນາະ ອ້າຍເນາະ ຍົກເບິດເລີຍ ເພາະວ່າດິນແປງດຽວ ລາວຊິແບ່ງຂາຍກະບໍ່ໄດ້ ຊິຂໍລາວເຄິ່ງໜຶ່ງ ລາວກະບໍ່ຂາຍບາດນີ້ ບໍ່ຂາຍ ເນາະ. ນີ້ເຂົາຂາຍຍົກເລີຍ ແຕ່ວ່າເຂົາເຈົ້າ ສະບາຍ ເຂົາຢູ່ເລີຍ ສະບາຍ. ມັນກໍກະເທີນຢູ່ ອັນນີ້ກໍບໍ່ແມ່ນມັນຄາ ແຕ່ວ່າເຮົາຈະຂໍແຕ່ມື້ຄືນນີ້ໃຫ້ຂໍ ຊ່ວຍແນ່ນ້ອງເອີຍ ວ່າດິນດອນຕອນຫຍ້າເຈົ້າມີ ມັນເວົ້າຄືລູກມັນກໍຫຼາຍວ່າຕິ. ລູກເພິ່ນເບິ່ງ ມີແຕ່ລູກຜູ້ຊາຍໜຶ່ງ ອັນນີ້ແມ່ນບໍ່ ລູກລາວບໍ່ນີ້? ນີ້ຫຼານໂຕນີ້ ນີ້ ໜຶ່ງ ສອງ ສາມ ນີ້ມີລູກ ມີແຕ່ລູກຜູ້ຊາຍມັນ. ໂອ້ ສີ່ຄົນ ຫ້າຄົນ. ອັນນີ້ລູກເຈົ້າບໍ່? ໂດຍ. ໂອ້ ແມ່ນມາ ຫົວພຽງຫົວເລີຍນີ້ ພີ່ນ້ອງເອີຍເນາະ ນ້ອຍແຕ່ກາຍ ໃຈໃຫຍ່ເດ້ນີ້ເນາະ. ເຮົາຂໍແຕ່ມັນກະລົດລົງ ວ່າໄປຂໍມື້ຄືນນີ້ວ່າແບ່ງກັນແດ່ນ້ອງເອີຍ ແຕ່ວ່າໃຫ້ຈັກຢູ່ ດິນເຈົ້າມີແດ່ ໜ້ອຍໜຶ່ງກະປັນໃຫ້ອ້າຍແດ່ວ່າ ໄດ້ເນາະ ໄດ້ ໄປເບິ່ງໄປຊົມບໍ່. ອັນນີ້ກະຍັງບໍ່ທັນໄດ້ວ່າຕົກລົງເດີອ້າຍເດີ ໂດຍ ເດີບ່າວເດີ ໂດຍ ມີແຕ່ເຮົາກະຊິເມືອບອກທາງ FC ແລ້ວກະຊິບອກທາງທີມງານເນາະ ໂດຍ ໂຮມກັນເກັບອອມຈົນຖ້າມັນຈຸບພຸ້ນລະ ຈັ່ງຊິໄດ້ມາທຳການຊື້ຂາຍເນາະ. ໂດຍ. ລາຄານີ້ນີ້ ແບບວ່າເຈົ້າກໍໂອ້ລົມກັບລູກກັບເມຍແລ້ວບໍ່? ລົມແລ້ວ. ເພິ່ນນີ້ ເພິ່ນນີ້ບໍ່ແມ່ນເຮົາຍ້ອງເພິ່ນ ແຕ່ເພິ່ນນີ້ມີແບບໃຈຢ່າງດຽວ ວ່າເຮືອນຊານ ລູກເຕົ້າກໍນັບເພິ່ນແບບນັ້ນນະ. ຄົນສື່ສານວ່າ ຢູ່ບ້ານກໍເຂົານັບຖືຢູ່ແລ້ວ. ໂດຍ. ຄົນບໍ່ມີ ມາເທື່ອໜ້າກໍບໍ່ປ່ຽນແປງ ເລື່ອງຄວາມໂຕນີ້ ມັນ ໂດຍ ບໍ່ເຄີຍ ແລ້ວແລ້ວ ແລ້ວແລ້ວ ແລ້ວ ຄັນໃຫ້ລະໃຫ້ເພິ່ນ ແບ່ງໃຫ້ເພິ່ນ ຖ້າວ່າບໍ່ມີກໍເວົ້າບໍ່ມີແລ້ວມັນ ເຮົາແບບທຳມາຫາກິນ ແຕ່ກີ້ເຮົາກໍເພິ່ງພາຢູ່ບ້ານນີ້ ເພິ່ງພາມັນແຫຼະຢູ່ ແຕ່ກ່ອນ ໄປຢູ່ເຮັດອອກເຮັດງານ ໄປນຳເພິ່ນນັ້ນແຫຼະ ໄປເຮັດຊອກເຮັດງານ ແບບເຮັດໄຮ່ເຮັດນາ ກະມັນໄດ້ໄປຊວນຂຶ້ນພູຂຶ້ນຫຍັງ ມີແຕ່ສອງອ້າຍນ້ອງກັບລາວນີ້ແຫຼະ ຢູ່ພາກນັ້ນແຫຼະ ມີໃຈດີ ເຮົາກໍຍອມຮັບວ່າ ຕ່າງໃຫ້ຕ່າງຂໍກັນເນາະອ້າຍເນາະ ເນາະບ່າວເນາະ ຕ່າງປັນກັນຢູ່ ນ້ອງເພິ່ນກໍບໍ່ມີໝ່ອງຢູ່ ພີ່ນ້ອງເອີຍເນາະ ຢູ່ຫັ້ນກໍແມ່ນຢູ່ ເພິ່ນວ່າເພິ່ນໃຫ້ຢູ່ຕະຫຼອດປີເນາະ ຕະຫຼອດໄປ ແຕ່ວ່າມັນເວົ້າເຖິງອະນາຄົດເນາະ ແມ່ນ ບັດພາຍພາກໜ້າ ມັນລູກເຕົ້າແລ້ວ ຢ້ານມັນບໍ່ສຸດຂາດວ່າຊັ້ນຊະ. ໂດຍ. ເກີດມາມື້ເພິ່ນກຳລັງຄ້າງຄາມາ ເພິ່ນຂາຍແລ້ວກໍຊິໄປຢູ່ໃສບັດນີ້ເນາະ ໂອ້ ນະ ອັນນີ້ກໍເລີຍຢາກໃຫ້ນ້ອງເພິ່ນ ຢາກໃຫ້ມີດິນເນາະ ເປັນຂອງພວກເພິ່ນເອງເນາະ ຢ່າງເຮືອນຊານບໍ່ມີກໍມີດິນຢູ່ກໍຍັງດີເນາະ. ໂດຍ. ມີໝ່ອງພັກເປັນຫຼັກເປັນແຫຼ່ງເນາະ ໝ່ອງເຮັດປູກຜັກປູກຫຍ້າກິນນັ້ນແຫຼະພີ່ນ້ອງເອີຍ ດິນງາມໆເນາະ. ເອົາ ກໍມີແຕ່ວ່າເບິ່ງສ່ຳນີ້ກ່ອນມື້ນີ້ເນາະ. ໂດຍ. ບັດມື້ຊິຊື້ ມື້ຊິຂາຍກັນແທ້ໆ ຈັ່ງຊິໄດ້ນັດໝາຍກັນອີກທີໜຶ່ງເນາະ. ໂດຍ. ຖາມກັນໄວ້ກ່ອນເນາະ ອ້າຍເນາະ ຍິນດີທີ່ໄດ້ຮູ້ຈັກກັນເດີອ້າຍເດີ. ໂດຍ. ເນາະ. ຊື່ລະ ລະເລີຍ ລະເລີຍ. ລະໃຫ້ເລີຍນະເນາະ ລະໃຫ້ນ້ອງມັນເລີຍເນາະ. ໂດຍ ໃຫ້ຊື່ໆເລີຍ ເປັນຫຍັງຊັ້ນ. ໂອ້ຍ ເອີ້ນເຂົ້າເອີ້ນນ້ຳ. ເຮືອນຢູ່ໃສເຈົ້າ? ເຮືອນເຈົ້ານະ? ເຮືອນ ນີ້ກໍເຮືອນແມ່ເຖົ້າ ຢູ່ເຮືອນຕຸບໆ ຫັ້ນ. ອໍ ແຕ່ລາວຄ້າຍໆ ນ້ອງຈັນເພັນເນາະ. ແມ່ນບໍ່? ເປັນພີ່ນ້ອງກັນບໍ່? ບໍ່ແມ່ນ ບໍ່ແມ່ນ ຢູ່ບ້ານ ຄົນບ້ານດຽວກັນຊື່ໆເນາະ. ໂດຍ ລູກຈັກຄົນແຫຼະເຈົ້າ? ຫ້າ ຫ້າ. ອໍ ບັກເຖິກໝົດເລີຍບໍ່? ມີສີ່ບັກເຖິກ ສີ່ບັກເຖິກ ມີແຕ່ຜູ້ຍິງຜູ້ໜຶ່ງ ແລະ ແມ່ໜຶ່ງ ແມ່ໜຶ່ງກັບສີ່ເຖິກ ສີ່ເຖິກ. ບໍ່ທຳມະດາເດ້ນີ້ ພີ່ນ້ອງເອີຍເນາະ. ນ້ອຍແຕ່ກາຍຊື່ເດີນີ້ເດີເນາະ. ຂ້ອຍອາຍຸ 30 ປາຍປີ ຍັງລູກຄົນດຽວໜຶ່ງ ພີ່ນ້ອງເອີຍເນາະ. ລາວຫ້າແຫຼະ. ໂທ້ ລິກເກັ່ງເລີຍ. ຢາກເຫັນເມຍເຈົ້າເດ້ເນາະ ງາມບໍ່ເນາະ? ໂອ້ຍ ງາມແລ້ວແຕ່ຜູ້ສາວ ລູກກໍສີ່ຫ້າລູກກໍ ເນາະ ມັນກໍສົມສີ່ຫ້າລູກຫັ້ນແຫຼະເນາະ. ເຮັດນາຊາວນາຊາວໄຮ່ກໍບໍ່ໄດ້ງາມປານໃດແຫຼະ. ງາມກໍງົບມັນແບບສີມັນຄືລົດຫັ້ນນະ ໄປຕະຫຼອດກະສີກະເປື້ອນ ເປື້ອນໄປເປື້ອນມາກະ ເອົາ ພີ່ນ້ອງເອີຍເນາະ ກະມາທຳຄວາມຮູ້ຈັກກັນກ່ອນມື້ນີ້ເນາະ ຍ່າງເບິ່ງເຂດເບິ່ງແດນກ່ອນ ພີ່ນ້ອງເອີຍ. ກະເພິ່ນຊີ້ລາຄົງລາຄາມາແລ້ວເນາະ ພີ່ນ້ອງເນາະ. ພີ່ນ້ອງມອງດ້ວຍຕາເປົ່າວ່າຈັ່ງໃດ ພີ່ນ້ອງເອີຍເນາະ? ຕາມທີ່ບ່າວຈັນເບິ່ງນີ້ພຸ້ນແຫຼະ ກວ້າງແມ່ນເບິດເດ້ 18 ລ້ານ ຄູນເບິ່ງຢູ່ບ່າວບຸນເນາະ ມັນຕົກຢູ່ເທົ່າໃດ ພີ່ນ້ອງເອີຍເນາະ? 18 ລ້ານກີບ ເກືອບ 10 13 ລ້ານກະ 20,000 ປະມານ 30,000 30,000 ປາຍ ຮອດບໍ່? ເອົາ ປະມານ 13 ລ້ານກະ ຄືໄດ້ເຈົ້າອັນວ່າຕອນນັ້ນວ່າໄດ້ເຈາະນ້ຳໃຫ້ນ້ອງແຊເດ້ 18 ລ້ານເນາະ ເທົ່າໃດກໍເປັນເງິນບາດ 28,000 ບໍ່? ປະມານນັ້ນ ເນາະ 28,000 ເກືອບຕີໄປ 30,000 ຊະເນາະ ເພາະວ່າເຣດເງິນຄູ່ມື້ນີ້ ອັນນັ້ນພີ່ນ້ອງ ມື້ຂຶ້ນມື້ລົງ ເຣດເງິນກໍໄດ້. ໂຕ 18 ລ້ານ ຄືຊິບໍ່ກ້າຂໍນຳລາວອີກແລ້ວແຫຼະ ພີ່ນ້ອງເອີຍເນາະ ວ່າຊິຂໍລົດລົງກໍໄດ້ ເພິ່ນກໍເຕັມທີ່ລາວກໍໄດ້ເນາະ ໃຫ້ປັກ ກວ້າງຢູ່ ກວ້າງ ກວ້າງ ກວ້າງເນາະ ທຽບກັບມື້ວານນີ້ແລ້ວນີ້ ໃຫຍ່ກວ່າອັນອ້າຍໝົງນັ້ນອີກ ພີ່ນ້ອງເອີຍເນາະ. ເພິ່ນກະ ເປັນຫຼຸມສຸດໆເລີຍ ອັນນີ້ກະຕາງໃຫ້ເນາະ ບ່າວເນາະ ຕາງຢາກໃຫ້ລາວຢູ່ເນາະ. ແມ່ນ ກະມີແຕ່ເມືອໂອ້ລົມກັບລູກກັບເມຍຕື່ມອີກເດີ. ໂດຍ ວ່າເພິ່ນຊິຂາຍລາຄານີ້ ລູກເມຍຊິບໍ່ເວົ້າບໍ່ວ່າບໍ່ ຊັ້ນນະ ພີ່ນ້ອງເອີຍເນາະ. ຢາກໃຫ້ມັນຖືກກັນທັງຜູ້ຂາຍແລະຜູ້ຊື້ເນາະ. ກະຊິໄດ້ນີ້ແຫຼະ ປູກຜັກປູກໝີ່ກະກິນນຳກັນນີ້ແຫຼະ ເຈົ້າກະໄດ້. ອັນນີ້ມະມ່ວງກະຄັນເລີກກະ ມະມ່ວງກະຄັນວ່າ ເຂົາຢູ່ນີ້ກະຍັງຂໍນຳເຮົາ. ເປັນຊຸດເຮົາຢູ່ເປັນທີ່ດິນມັນຊື້ໃຫ້ນ້ອງມານ້ອງທາຍໄວ້ ຊິເລີກກະເບິ່ງກັນ ມະມ່ວງກະກິນ ເປັນໄປ. ໂອເຄ ເອົາຊະ ພີ່ນ້ອງເອີຍ ກະມີແຕ່ສ່ຳນີ້ກ່ອນ ສ່ຳມື້ນີ້ເນາະ ອ້າຍເນາະ ບ່າວເດີ. ມື້ໜ້າພຸ້ນແຫຼະ ຈັ່ງຊິນັດມາໃໝ່ອີກເດີ. ໃຫ້ FC ເພິ່ນພິຈາລະນາເບິ່ງກ່ອນເນາະ ຫາງົບໃຫ້ມັນຮອດພຸ້ນແຫຼະ. ໂອ້ ມີຢູ່ 6 ລ້ານຕອນນີ້ ພີ່ນ້ອງເອີຍ 6 ລ້ານ ຍັງຂາດຢູ່ 12 2 ລ້ານ ຂາດຢູ່ 12 ລ້ານເດີ ພີ່ນ້ອງ. ໂອ້ຍເນາະ ອ່ະ ພຸ້ນແຫຼະ ຮອບໜ້າຮອບໃນຂຶ້ນມາແລ້ວຊິຕິດຕໍ່ຫາໃໝ່ເດີອ້າຍເດີເນາະ. ເອົາ ຂອບໃຈຫຼາຍໆເນາະ ຂອບໃຈ ຂອບໃຈອ້າຍລະເລີຍ ພີ່ນ້ອງເອີຍເນາະ. ອ້າຍລະໃຫ້ເລີຍ ສະຫຼະໃຫ້ເລີຍເນາະມື້ນີ້. ໂອ້ ໜາມເລີຍເນາະ ໜາມ ໜາມ ໜາມມື້ນີ້ ເຈັບ ມັນແທງນີ້ຄືວ່າແຊບເລີຍ. ໜາມນີ້ ໂອ້ ເຈັບ. ໄປຊະເນາະ ພຸ້ນລະ ຂຶ້ນເທິງໆກ່ອນ ພີ່ນ້ອງ. ມັນຮົກເນາະ ຄຳວ່າເພິ່ນມາຢູ່ມາຫຍັງໄດ້ ຍັງວ່າໃຫ້ເພິ່ນມາແປງ ມາແປງເນາະ ມາມ້ຽນ ມາຖາກ ມາຖາງ ພີ່ນ້ອງເອີຍ. ນີ້ ອັນນີ້ກໍຕົ້ນໝາກ ອັນນີ້ລາວ ໝາກລຸງໝາກເດັ່ນ ກໍຮົກໆແດ່ ພີ່ນ້ອງເອີຍເນາະ. ນ້ອງໄມ້ນ້ອງທ້າຍມາພີ້ເຈົ້າບາດນີ້ເນາະ. ຂອບໃຈເດີບ່າວເດີ ດຽວຊິຕິດຕໍ່ຫາເດີ. ເປັນຈັ່ງໃດລູກ ໄດ້ເບິ່ງທີ່ເບິ່ງທາງແລ້ວມັກຢູ່ບໍ່? ໂດຍ. ງາມຢູ່ເນາະ. ໂດຍ. ມາພີ້ ມາປິ່ນມາພີ້ ປິ່ນມາພີ້ເນາະ. ມັນເຫັນນ້ອງໆເພິ່ນ ຄັນໄດ້ມາຢູ່ນີ້ກໍຄັກແຫຼະເນາະ ເພາະວ່າ ໂດຍ ຊິໄດ້ຢູ່ໃກ້ ນ້ອງນ້ຳເນາະ. ໂດຍ. ເປັນນີ້ໃດນ້ອງນ້ຳເນາະ ເປັນນີ້ໃດເນາະ ລາວໃຈດີບໍ່? ໂດຍ. ໃຈດີແຕ່ກໍງາມເນາະ. ໂດຍ. ພີ່ນ້ອງເອີຍ ໄດ້ມາຢູ່ໃກ້ກັນນີ້ແຮງຄັກແລ້ວ ອັນນີ້ເນາະ ເພິ່ງພາອາໄສກັນ. ເອົາ ມີແຕ່ແຈ້ງສ່ຳນີ້ກ່ອນເດີນ້ອງເດີ. ໂດຍ. ເນາະ ຍັງບໍ່ທັນໄດ້ວ່າຊິໄດ້ບໍ່ໄດ້ຈັ່ງໃດ ກະມີແຕ່ລຸ້ນເບິ່ງເນາະ. ໂດຍ. ຍັງຂາດຢູ່ 12 ລ້ານພຸ້ນພີ່ນ້ອງເອີຍ ຍັງບໍ່ພໍເນາະ ມີແຕ່ລໍການສົມທົບທຸກໆຊ່ອງທາງຫັ້ນແຫຼະເນາະ ທັງບ່າວຊຽງ ບ່າວບຸນ ບ່າວຕ່າງໆເນາະ. ໂດຍ. ຖ້າຜູ້ໃດມີກະເພິ່ນຊິມາແຈ້ງອີກດອກພີ່ນ້ອງເອີຍເດີເນາະ. ໂດຍ. ຂໍໃຫ້ໄດ້ແລ້ວກັນເນາະ. ໂດຍ. ຄຳໄດ້ທີ່ໄດ້ດິນນີ້ ເຈົ້າຊິປູກຫຍັງລູກລະ? ປູກໝາກມ່ວງ. ປູກໝາກມ່ວງ. ໂດຍ. ແລ້ວກໍປູກຫຍັງອີກ? ປູກຜັກປູກໝີ່ບໍ່? ໂດຍ ຫຼາຍຊະນິດນະ. ເນາະ ຂໍໃຫ້ໄດ້ສາກ່ອນເນາະນ້ອງເນາະ. ໂດຍ. ຂໍໃຫ້ຝັນເປັນຈິງເດີລູກເດີ. ໂດຍ. ເນາະ ຂໍໃຫ້ບຸນຄ້ຳນຳສູ່ ຂໍໃຫ້ຜູ້ໃຫຍ່ໃຈດີເພິ່ນມອງເຫັນເນາະ. ໂດຍ. ແລ້ວກະໃຫ້ເຈົ້າໄດ້ທີ່ໄດ້ທາງເປັນຂອງຕົວເອງ ພີ່ນ້ອງເອີຍ ເປັນຂອງຊຸມເຈົ້າ ແລະ ພ້ອມດ້ວຍຄອບຄົວເນາະ. ໂດຍ. ບໍ່ແມ່ນວ່າຊື້ໃຫ້ຜູ້ໃດຜູ້ໜຶ່ງເດີ ຊື້ໃຫ້ຊຸມເຈົ້າເບິດຄອບເບິດຄົວຫັ້ນແຫຼະເນາະ. ໂດຍ. ເປັນກຳມະສິດອັນດຽວກັນເບິດເນາະ. ໂດຍ. ຢູ່ນຳກັນ ສ້າງສາ ຢູ່ຈົນຕະຫຼອດພຸ້ນແຫຼະເນາະ. ໂດຍ. ຄຳວ່າໄດ້ຫັ້ນນະພີ່ນ້ອງເອີຍ. ເອົ້າເນາະ ຂອບມຸກຂອບໃຈປ້າລຸງເບິດສູ່ຄູ່ສູ່ຄົນແດ່ລູກຫຼານເນາະ ທີ່ເພິ່ນພາມາເບິ່ງທີ່ເບິ່ງທາງມື້ນີ້. ເອົານົບມືຂຶ້ນເນາະ ຂອບໃຈເດີປ້າລຸງຊັ້ນ. ຂອບໃຈເດີປ້າລຸງ ເຮົາດີໃຈແຮງ ໃຫ້ສຸຂະພາບແຂງແຮງ ສິ່ງໃດມີແຕ່ໂຊກດີ ໃຫ້ລ່ຳໃຫ້ລວຍ. ໂຊກດີເດີ ຂອບໃຈເດີ ທາງປ້າລຸງ. ໂດຍເນາະ ເມື່ອຍເນາະ ຕຳເຂົ້າເນາະ. ດຽວຈັ່ງພາກັນໄປຕຳເບິ່ງອີກເດີ ຍັງບໍ່ທັນແລ້ວຢູ່. ບໍ່ຕ້ອງຕຳຫຼາຍດອກພີ່ນ້ອງເອີຍເນາະ ເອົາຜູ້ລະອັນນ້ອຍໆກໍພໍ ພໍໄດ້ກິນຮອດກັນເນາະ. ມື້ໜ້າ ມື້ໜ້າ ຖ້າງົບພໍແລ້ວ ລາວວ່າຊິພາມາຊື້ເດີ. ໂດຍ. ມື້ນີ້ໄປເນາະ ສະບາຍດີ. ສະບາຍດີ. ໄປພີ່ນ້ອງເອີຍເນາະ ໄປຊ່ອຍນ້ອງນ້ຳເພິ່ນຕຳເຂົ້າເນາະ ຂອງຝາກຈາກນ້ອງນ້ຳ ພີ່ນ້ອງເອີຍເນາະ. ຮ້ອນເນາະມື້ນີ້ ເຮັດທາງນັ້ນພີ່ນ້ອງຍັງບໍ່ແລ້ວຢູ່. ຕຳຫຼາຍດີບໍ່ນ້ອງ? ບໍ່ເອົາຫຼາຍກໍຢ່າເດີ. ເມື່ອຍເດ້ພີ່ນ້ອງເອີຍ. ໂອ້ ນີ້ ເຮີ້ຍ ຕຳໄປຊັ້ນມັນຊິເປັນຕາໄດ້ກິນຢູ່ບໍ່ນີ້? ຮະ? ໂອ້ ສະບາຍດີ. ໂອ້ຍ ເອົ້າ ເບິ່ງແດ່ ເພິ່ນຕຳນະ ບໍ່ໄດ້ຄືຜູ້ຍິງຈັກດີ້. ເອົາໄປນັ້ນແຫຼະ. ເອົາ ຕຳສາມຄົນເລີຍ. ຕຳໄດ້ບໍ່? ສາມຄົນກໍໄດ້ບໍ່? ເອົາໄດ້ ເອົາໄດ້ ລະວັງຖືກໜ້າຜາກກັນໄດ໋. ໜຶ່ງ ປຶບ ໂອ້ຍ ບໍ່ຊົງແລ້ວນີ້. ໂອ້ຍ ມາແລ້ວ ໂອ້ຍ ຍາຍ ແລ້ວຊາດ ແລ້ວຊາດແບບນີ້ ໂອ້ ເນາະ. ມັນຕຳຄັກວ່າ ຂ້ອຍຕຳຕຸບໆເລີຍເນາະ ມັນຈັ່ງແຮງ. ຕຳແບບນີ້ບໍ່ໄດ້. ຕຳບໍ່ເປັນຂ້ອຍ. ນີ້ຄືນ້ອງນ້ຳເຮັດນີ້. ຍຸງສູງບໍ່? ຍຸງ ປຶບ ໃສ່ ນີ້ນະ ເອົ້າ ໂອ້ຍ ຕາຍແລ້ວ. ຄືບ່າວບຸນເມື່ອຍແລ້ວ. ເມື່ອຍແລ້ວ ເມື່ອຍແລ້ວ. ໂອ້ຍ ເອົາ ຊ່ອຍວັດເຮັດນ້ອງເມື່ອຍກວ່າເກົ່າອີກພີ່ນ້ອງ. ເມື່ອຍ. ເອົາເນາະ ໂອ້ຍ ໃສ່ນ້ອງເພິ່ນຕຳຫຼາຍໆ ແລ້ວບອກເພິ່ນໃຫ້ພີ່ນ້ອງເນາະ. ພໍແລ້ວນ້ອງເອີຍ ສ່ຳນີ້ກໍໄດ້ ນີ້ເນາະ ບໍ່ຕ້ອງເອົາຫຼາຍດອກ. ເອົາພໍດີກິນມ່ວນບາດໜຶ່ງພໍ ເພາະວ່າພວກອ້າຍອັນຄອບຄົວດຽວກັນຢູ່ແລ້ວເນາະ ກິນໜຶ້ງນຳກັນ ກິນນຳກັນ. ເບິ່ງເຂົາຕຳນີ້ເດີ ມັນຈັ່ງຄັກ. ເຫັນບໍ່ນີ້ ເພິ່ນເຮັດ ນີ້ ໂອ້ຍ ເນາະ ຂອບໃຈນ້ອງນ້ຳເດີ ນ້ອງນ້ຳເດີ ເນາະ ຂອບໃຈຫຼາຍໆເດີ ສຳລັບຂອງຝາກເດີ ເນາະ. ໂອ້ຍ ພີ່ນ້ອງເອີຍ ທີມງານຄືກັນ. ເອົາ ພີ່ນ້ອງເອີຍເນາະ ນ້ອງເພິ່ນກະງາມທັງກາຍແລະໃຈ ພີ່ນ້ອງເອີຍເນາະ ມີຂອງຝາກຂອງຕ້ອນຄູ່ຮອບເນາະ. ມື້ອື່ນພຸ້ນແຫຼະຊິພາກັນເດີນທາງກັບ ພີ່ນ້ອງເອີຍເນາະ. ມື້ນີ້ ມາເບິ່ງທີ່ເບິ່ງທາງໃຫ້ນ້ອງເພິ່ນສາກ່ອນ ແລ້ວກະຮູ້ລາຄົງລາຄາແລ້ວພີ່ນ້ອງເອີຍເນາະ. ເພິ່ນຫຼຸດໃຫ້ສຸດເລີຍ 18 ລ້ານເດີພີ່ນ້ອງເອີຍ ສຳລັບທີ່ແຫ່ງໃໝ່ເນາະ. FC ວ່າຈັ່ງໃດກະຄອມເມັນມາບອກກັນແດ່ພີ່ນ້ອງເອີຍເນາະ. ພໍເອົາບໍ່ ພໍຊື້ບໍ່ເນາະ? ກະກວ້າງເດ້ພີ່ນ້ອງເອີຍ. ຕາມທີ່ບ່າວຈັນເບິ່ງນີ້ ໂອ້ຍເນາະ ປູກສ້າງເຮືອນຊານ ປູກຜັກປູກໝີ່ ລ້ຽງໝູລ້ຽງໝາໄດ້ສະບາຍພີ່ນ້ອງເອີຍເນາະ. ໂອ້ຍ ເອົາເນາະ ລ່ຳລາກ່ອນສະຄລິບນີ້ພີ່ນ້ອງ ເຈີກັນໃໝ່ຄລິບໜ້າເດີເນາະ. ນ້ອງນ້ຳ ສະບາຍດີ ຂອບໃຈເດີນ້ອງເດີ ຂອບໃຈ ຂອບໃຈເດີ. ຂອງຕ້ອນພີ່ນ້ອງເອີຍ. ໂອ້ຍ ມື້ອື່ນຊິເຂົ້າມາເອົາເດີເນາະ. ໄປຊະພີ່ນ້ອງເນາະ ລ່ຳລາແລ້ວຄລິບນີ້ເນາະ. ຂອບບຸນຂອບຄຸນ ຂອບມົກຂອບໃຈພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມພີ່ນ້ອງເອີຍເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີເນາະ ເບິດສູ່ຜູ້ສູ່ຄົນ. ໄປ.